ມື້ນີ້ກໍຈະເປັນມື້ຕຽມງານເນາະ, ມື້ອື່ນກໍເປັນງານ ກໍຄືງານເຮັດບຸນລະປຶບເນາະ, ລະປຶບກໍຄືຊົນເຜົ່າບຣູເນາະ, ເຂົາຍັງບໍ່ຖິ້ມຮີດດັ້ງເດີມຂອງເຂົາເນາະທຸກຄົນ, ບຸນລະປຶບເນາະ. ແຕ່ແຖວນີ້ເຂົາຈະ ສ່ວນຫຼາຍເຂົາຈະເຮັດລະປຶບເນາະ, ບໍ່ໄດ້ເຮັດບຸນແຖວໆຄືຈັ່ງສະຫວັນນະເຂດທຸກຄົນເນາະ, ເຮັດບໍ່ຄືກັນນັ້ນເອງທຸກຄົນເນາະ. ລົມງົວເນາະ, ລົມງົວປະມານ 46 ໂຕເນາະ, ເຂີຍທີ່ມາຮ່ວມງານເນາະ ກໍຄື 36 ເຂີຍນັ້ນເອງທຸກຄົນເນາະ. ດຽວຈະຖ່າຍໃຫ້ເບິ່ງເນາະທຸກຄົນເນາະ. ຕອນນີ້ເຂົາກຳລັງຕຽມມາລົງຂອງ ມາຂາຍຂອງທຸກຄົນເນາະ, ຄົນໜ້າຈະຫຼາຍທຸກຄົນເນາະ. ກະລົດມາຂາຍຂອງທະຍອຍມາເລື້ອຍໆເນາະທຸກຄົນ, ທະຍອຍມາເລື້ອຍໆ ລົງຂອງ. ຕອນນີ້ແດດປ່ຽງໆຂະໜາດທຸກຄົນເນາະ. ແລ້ວກະຄົນກະມາໂຮມຫຼາຍທຸກຄົນເນາະ, ມີ ສ່ວນຫຼາຍຈະເປັນໄວລຸ້ນເນາະທຸກຄົນ, ໄວລຸ້ນອາຍຸ 10 ກວ່າປີນີ້ຫຼາຍທຸກຄົນເນາະ, ມາຮ່ວມງານໃນຄັ້ງນີ້ເນາະທຸກຄົນເນາະ. ມາຈາກວຽງຈັນເນາະ, ມາຈາກໄທກໍຕ້ອງມາທຸກຄົນເນາະ. ຖ້າບໍ່ໄດ້ເປັນລູກຫຼານນີ້ ຢູ່ວຽງຈັນ ຫຼືວ່າຢູ່ໄທນີ້ ກໍຕ້ອງໄດ້ມາທຸກຄົນເນາະ, ເພາະວ່າມັນເປັນງານທີ່ສຳຄັນເນາະ, ສຳຄັນຫຼາຍທີ່ສຸດເລີຍທຸກຄົນເນາະ. ຕອນນີ້ຢູ່ບ້ານນາພະນຽດເນາະ, ເມືອງທ່າວັງທອງ ແຂວງສະຫວັນນະເຂດທຸກຄົນເນາະ. ເປັນໝູ່ບ້ານກໍໃຫຍ່ເຕີບທຸກຄົນເນາະ, ເກືອບ 100 ຫຼັງຄາເດີທຸກຄົນເນາະ. ກະຊຸດກ່ອນເຮັດໄປແລ້ວເນາະ ລອບໜຶ່ງ, ເນື່ອງຈາກວ່າມັນຫຼາຍເນາະ. ອັນນີ້ຈະເປັນຊຸດສອງທຸກຄົນ, ຊຸດສອງກໍເຮັດອີກລອບໜຶ່ງທຸກຄົນເນາະ, ເຮັດບໍ່ພ້ອມກັນ. ຖ້າເຮັດພ້ອມກັນນີ້ມັນຈະຫຼາຍທຸກຄົນເນາະ. ກະຝາກຕິດຕາມແດ່ເດີທຸກຄົນເດີ. ພາບບັນຍາກາດທີ່ເຂົາກຳລັງຕຽມມາຂາຍຂອງເນາະທຸກຄົນເນາະ, ຕຽມມາຂາຍຂອງເນາະ, ມາຈາກບ້ານອື່ນບ້ານໄກທຸກຄົນ ຫຼືວ່າມາຈາກເມືອງນັ້ນເອງທຸກຄົນເນາະ, ມາຂາຍຂອງເນາະ. ເຂົາກໍເລີ່ມທະຍອຍມາ ແລ້ວກໍມາຈອງພື້ນທີ່ເນາະ. ແຕ່ຖ້າມາຊ້ານີ້ຈະມີພື້ນທີ່ທີ່ແບບເນາະ ບໍ່ຄ່ອຍມີຄົນເຂົ້າຫາທຸກຄົນເນາະ, ຕ້ອງຕຽມມາຈອງມານອນຄ້າງຄືນເນາະທຸກຄົນເນາະ. ກະເປັນເລື່ອງທຳມະດາເນາະ, ມາຈອງພື້ນທີ່ທີ່ໃຫ້ມັນເໝາະສົມນັ້ນເອງເນາະ.